ບ້ານໜອງບົວທອງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເອົາໃຈໃສ່ປະຕິບັດໂຄງການປ່ອຍຍຸງໂບວັກເຄຍ ເພື່ອຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ. ພະຍາດໄຂ້ຍຸງລາຍເປັນໜຶ່ງໃນພະຍາດທີ່ແຜ່ລະບາດໃນລະດູຝົນ. ພະຍາດນີ້ໄດ້ຄຸກຄາມຕໍ່ຊີວິດຂອງປະຊາຊົນ. ສະນັ້ນ, ເພື່ອປ້ອງກັນຊີວິດຂອງປະຊາຊົນ, ພ້ອມທັງຈຳກັດການລະບາດຂອງເຊື້ອພະຍາດໄຂ້ຍຸງລາຍໃຫ້ໜ້ອຍລົງ, ກະຊວງສາທາລະນະສຸກ ແລະ ຄູ່ຮ່ວມມື ໄດ້ພ້ອມກັນຈັດຕັ້ງປະຕິບັດຫຼາຍຍຸດທະສາດ ເພື່ອກຳຈັດ ແລະ ຄວບຄຸມແຫຼ່ງເພາະພັນຍຸງລາຍ. ໃນນີ້ມີໂຄງການຫຼຸດຜ່ອນການສົ່ງເຊື້ອໄຂ້ຍຸງລາຍ ໂດຍການນຳໃຊ້ຍຸງໂວບັກເຄຍ ທີ່ພວມຈັດຕັ້ງປະຕິບັດໃນຫຼາຍບ້ານເປົ້າໝາຍໃນນະຄອນຫຼວງວຽງຈັນ. ໃນນີ້ບ້ານໜອງບົວທອງໃຕ້ ເມືອງສີໂຄດຕະບອງ ແມ່ນໜຶ່ງໃນບ້ານເປົ້າໝາຍໂຄງການ. ທ່ານ ສຸດທິກຽດ ທະວີສຸກ ນາຍບ້ານໜອງບົວທອງໃຕ້ໃຫ້ຮູ້ວ່າ ບ້ານໜອງບົວທອງໃຕ້ມີເນື້ອທີ່ 1,000 ກວ່າກິໂລຕາແມັດ, ປະກອບມີ 23 ໜ່ວຍ, 300 ກວ່າຫຼັງຄາເຮືອນ, ມີປະຊາກອນ 1,000 ກວ່າຄົນ, ມີຈຸດປ່ອຍຍຸງ 51 ຈຸດ. ສຳລັບວຽກງານການຄວບຄຸມ ແລະ ປ້ອງກັນໄຂ້ຍຸງລາຍນີ້, ໄລຍະຜ່ານມາ ອຳນາດການປົກຄອງບ້ານໄດ້ເອົາໃຈໃສ່ປະຕິບັດຕາມແຜນຂອງໂຄງການເປັນຢ່າງດີ ແລະ ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມໃນການຄວບຄຸມ ແລະ ປ້ອງກັນໄຂ້ຍຸງລາຍ. ສຳລັບການໂຄສະນາເຜີຍແຜ່ວຽກງານຂອງໂວບັກເຄຍຢູ່ພາຍໃນບ້ານຂອງພວກເຮົາ, ພວກເຮົາກໍໄດ້ມີການເຜີຍແຜ່ທາງໂທລະໂຄ່ງຂອງບ້ານ ແລະ ອີກຢ່າງໜຶ່ງແມ່ນພວກເຮົາໄດ້ສົ່ງຂໍ້ມູນລົງໃນກຸ່ມຂອງ WhatsApp ຂອງຫົວໜ້າໜ່ວຍຢູ່ພາຍໃນບ້ານ ເຊິ່ງໜ່ວຍຂອງພວກເຮົາມີທັງໝົດ 23 ໜ່ວຍ ພາຍໃນບ້ານໜອງບົວທອງໃຕ້ຂອງພວກເຮົາ. ພວກເຮົາໄດ້ສົ່ງຂໍ້ມູນລົງເພື່ອໃຫ້ຫົວໜ້າໜ່ວຍນັ້ນ ນຳເອົາຂໍ້ມູນໄປກະຈາຍໃຫ້ລູກໜ່ວຍແຕ່ລະຄອບຄົວຢູ່ພາຍໃນບ້ານ ເພື່ອໃຫ້ເຂົາເຈົ້າໄດ້ທຳຄວາມເຂົ້າໃຈວ່າຍຸງໂວບັກເຄຍແມ່ນຍຸງປະເພດແບບໃດ, ຫຼັງຈາກປ່ອຍແລ້ວຈະໄດ້ຮັບຜົນປະໂຫຍດຫຍັງແດ່ ເຈົ້າ. ເພິ່ນກໍໃຫ້ຄວາມຮ່ວມມືດີເນາະ ໃນການປ່ອຍ ເຈົ້າ. ຖືວ່າໂຄງການປ່ອຍຍຸງໂວບັກເຄຍນີ້ເຮັດໃຫ້ສະພາບຜູ້ຕິດໄຂ້ຍຸງລາຍໃນຂອບເຂດບ້ານຂອງພວກເຮົາຫັ້ນແມ່ນຫຼຸດລົງ. ສະພາບໜອນນ້ຳຍຸງລາຍກໍແມ່ນຫຼຸດລົງ. ເຫັນໄດ້ວ່າຫຼັງຈາກທີ່ວ່າປ່ອຍຍຸງໂວບັກເຄຍແລ້ວ, ປັດຈຸບັນ ຫຼັງຈາກທີ່ພວກ ອສບ ບ້ານຂອງພວກເຮົາໄດ້ລົງກວດໜອນນ້ຳຍຸງລາຍ ກໍວ່າແມ່ນມີປະລິມານທີ່ຫຼຸດລົງກວ່າເກົ່າຫຼາຍ. ສຳລັບສະພາບຜູ້ຕິດໄຂ້ຍຸງລາຍຢູ່ພາຍໃນຂອບເຂດບ້ານໜອງບົວທອງໃຕ້ຂອງພວກເຮົາຫັ້ນແມ່ນ ໃນປີທີ່ຜ່ານມາ ຕົວເລກກໍບໍ່ເຖິງວ່າສູງ ແມ່ນປະມານ 10 ປາຍຄົນລວມໆ, ແຕ່ວ່າມາຮອດປັດຈຸບັນນີ້ມີແຕ່ສາມຫາສີ່ຄົນເທົ່ານັ້ນທີ່ຕິດ. ສະນັ້ນ ກໍຂໍຂອບໃຈສຳລັບໂຄງການຂອງລັດຖະບານອົດສະຕາລີທີ່ໄດ້ນຳເອົາຍຸງໂວບັກເຄຍນີ້ເຂົ້າມາຊ່ວຍເຫຼືອ ໂດຍສະເພາະກໍຄື ເວົ້າລວມ ເວົ້າສະເພາະ ໂດຍສະເພາະກໍຄືເຂດບ້ານໜອງບົວທອງໃຕ້ຂອງພວກເຮົານີ້. ການຈັດຕັ້ງປະຕິບັດໂຄງການຫຼຸດຜ່ອນການສົ່ງເຊື້ອໄຂ້ຍຸງລາຍ ໂດຍການນຳໃຊ້ຍຸງໂວບັກເຄຍຄັ້ງນີ້ ໄດ້ເລີ່ມຕົ້ນແຕ່ເດືອນສິງຫາ 2025. ທ່ານນາງ ວຽງມະນີ ວົງໂພສີ ຫົວໜ້າກຸ່ມໜອງດ້ວງ ເມືອງສີໂຄດຕະບອງ ທັງເປັນອາສາສະໝັກປ່ອຍຍຸງ ໃຫ້ຮູ້ວ່າ ການປ່ອຍຍຸງໂວບັກເຄຍ ແມ່ນເປັນການປ່ອຍທຸກອາທິດ, ອາທິດລະໜຶ່ງຄັ້ງ ຕາມຈຸດທີ່ໂຄງການກຳນົດ, ແລ້ວວິຊາການໂຄງການຈະມາເກັບຕົວຢ່າງ 4 ອາທິດຕໍ່ຄັ້ງ. ໃນການຈັດຕັ້ງປະຕິບັດຂອງການປ່ອຍຍຸງໂວບັກເຄຍນີ້ເນາະ, ຂັ້ນຕອນທີໜຶ່ງ ພວກເຮົາກໍໄດ້ໄປຝຶກອົບຮົມ ເຈົ້າ ທັງ 10 ບ້ານ, ເພາະວ່າກຸ່ມໜອງດ້ວງຂອງພວກເຮົານີ້ຈະລວມມີຢູ່ 10 ບ້ານ. ໃນນັ້ນເພິ່ນຈະເອົາຫົວໜ້າ ອສບ ຂອງແຕ່ລະບ້ານເນາະ ໄປຝຶກອົບຮົມຢູ່ສາທາລະນະສຸກເມືອງສີໂຄດຕະບອງ ເຈົ້າ. ຫຼັງຈາກນັ້ນແລ້ວພວກເຮົາກໍລົງພາກສະໜາມ, ພາກສະໜາມແລ້ວເອົາຈຸດຍຸງເນາະ, ເອົາຈຸດຂອງຍຸງກ່ອນ. ເພິ່ນຈະມີແອັບຂອງເພິ່ນຫັ້ນນະ, ເພິ່ນຈະສົ່ງເຂົ້າໂທລະສັບຂອງພວກເຮົາທີ່ເຮົາໄດ້ໄປຝຶກອົບຮົມມາແລ້ວເນາະ, ແລ້ວພວກເຮົາກໍຈະໄປຊອກຫາຈຸດຂອງຍຸງ, ຈຸດຂອງຍຸງເພື່ອວ່າຈະໄດ້ໄປປ່ອຍໃນຂັ້ນຕໍ່ໄປ ເຈົ້າ. ຫຼັງຈາກນັ້ນເຮົາໄດ້ຈຸດຂອງຍຸງແລ້ວເນາະ, ກໍແມ່ນເລີ່ມຕົ້ນປະຕິບັດຕົວຈິງ ແບບວ່າແຕ່ລະຫົວໜ້າ ອສບ ຈະມີໂທລະສັບປະຈຳໂຕຂອງໃຜຂອງມັນຫັ້ນນະ, ແລ້ວເພິ່ນຈະສົ່ງລະຫັດຂອງບ້ານເນາະ, ສົ່ງລະຫັດຂອງບ້ານແຕ່ລະບ້ານຫັ້ນໃຫ້ຫົວໜ້າ ອສບ ແລ້ວເຮົາກໍໄປຕາມໂລເຄຊັນຂອງຈຸດຍຸງ. ເຈົ້າ, ຢາກໃຫ້ປະຊາຊົນເຂົ້າໃຈວ່າ ຍຸງໂວບັກເຄຍນີ້ນະ ມັນຈະມີຜົນດີເນາະ, ເພື່ອວ່າເຮົາໄປປ່ອຍຍຸງນີ້ເນາະ ມັນຈະໄປປະສົມພັນກັບຍຸງລາຍເນາະ. ຍຸງໂວບັກເຄຍ ຖ້າວ່າປະສົມພັນກັບຍຸງໂຕແມ່ຍຸງລາຍແລ້ວ ມັນຈະມີເຊື້ອໂວບັກເຄຍ ແລ້ວໄຂ່ຂອງມັນຈະບໍ່ຟັກໂຕເນາະ. ຖ້າວ່າຍຸງລາຍໂຕແມ່ ມີເຊື້ອໂວບາເຄຍແລ້ວໄປປະສົມພັນກັບຍຸງລາຍ ແລ້ວມັນຈະອອກມາເປັນເຊື້ອຂອງຍຸງໂວບາເຄຍ ມັນຈະເປັນລຸ້ນ ເປັນລຸ້ນ ເປັນລຸ້ນຂອງມັນ ແລ້ວເຮັດໃຫ້ການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ຫຼຸດຜ່ອນດ້ວຍການປ່ອຍຍຸງໂວບາເຄຍ. ໂຄງການນີ້ຈະສືບຕໍ່ປ່ອຍໃນໄລຍະ 18 ອາທິດ. ຍຸງໂວບາເຄຍບໍ່ສາມາດແຜ່ເຊື້ອພະຍາດເມື່ອຖືກປ່ອຍໄປໃນຊຸມຊົນ. ຍຸງດັ່ງກ່າວຈະສືບພັນກັບຍຸງລາຍບ້ານ ແລະ ຈະຫຼຸດຜ່ອນການແຜ່ເຊື້ອພະຍາດ. ການຈັດຕັ້ງປະຕິບັດແມ່ນອີງຕາມຫຼັກວິທະຍາສາດ, ມີຄວາມປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມອີກດ້ວຍ.